ການທ່ອງທ່ຽວຢູ່ເກາະກາງນ້ຳທາງພາກຕາເວັນຕົກສຽງໃຕ້ຂອງຫວຽດນາມ. ທ່າມກາງຜືນນ້ຳອັນກວ້າງໃຫຍ່ຂອງເຂດພາກຕາເວັນຕົກສຽງໃຕ້ຂອງຫວຽດນາມ, ມີເກາະດອນນ້ອຍໆແຫ່ງໜຶ່ງທີ່ມີຊື່ວ່າ ຕຽມຮຽບ. ສະຖານທີ່ແຫ່ງນີ້ມີຄວາມອຸດົມສົມບູນ, ມີຕົ້ນໄມ້ອອກໝາກຫວານຕະຫຼອດປີ ແລະ ຜູ້ຄົນທີ່ອາໄສຢູ່ໃນເກາະດອນແຫ່ງນີ້ຍັງຄົງຮັກສາຄວາມຮຽບຮ້ອຍ, ຈິດໃຈດີ ແລະ ເປັນມິດ. ສາຍຝົນຕົ້ນລະດູໄດ້ນຳເອົານ້ຳມາຫຼໍ່ລ້ຽງສວນໝາກໄມ້ໃຫ້ຂຽວສົດ, ສ້າງທັດສະນີຍະພາບອັນເປັນເອກະລັກຂອງດິນແດນແມ່ນ້ຳ, ເຊີນທ່ານໄປສຳຜັດກັບວິຖີຊີວິດເທິງເກາະນ້ອຍແຫ່ງນີ້ ເພື່ອໄດ້ຮູ້ວ່າຊາວບ້ານໄດ້ຕ້ອນຮັບນັກທ່ອງທ່ຽວດ້ວຍຄວາມຈິງໃຈ ແລະ ນຳເອົາຂອງຂວັນຈາກທຳມະຊາດມາສ້າງເປັນປະສົບການອັນປະທັບໃຈ. ເກາະຕຽມຮຽບຕັ້ງຢູ່ກາງແມ່ນ້ຳຕຽນ, ບ້ານພູຖວນ, ແຂວງວິງລອງ, ມີເນື້ອທີ່ປະມານ 1,300 ເຮັກຕາ ແລະ ມີປະຊາຊົນອາໄສຢູ່ຫຼາຍກວ່າ 1,000 ຄອບຄົວ. ດ້ວຍທັດສະນີຍະພາບອັນສວຍງາມ ແລະ ດິນຟ້າອຸດົມສົມບູນ, ຜູ້ຄົນຢູ່ທີ່ນີ້ສ່ວນໃຫຍ່ປະກອບອາຊີບປູກໄມ້ໃຫ້ໝາກ ແລະ ປູກຜັກສະໝຸນໄພ. ບັນດາຜະລິດຕະພັນທ້ອງຖິ່ນເຫຼົ່ານີ້ໄດ້ກາຍເປັນຈຸດເດັ່ນທີ່ໄດ້ດຶງດູດນັກທ່ອງທ່ຽວມາສຳຜັດວິຖີຊີວິດແບບຊາວສວນ. ນາງເຈນນິເຟີ ນັກທ່ອງທ່ຽວຈາກອັງກິດໄດ້ໃຫ້ສຳພາດວ່າ, ໝາກໄມ້ຢູ່ທີ່ນີ້ສົດຫຼາຍ ແລະ ດີຕໍ່ສຸຂະພາບ. ພວກເຮົາຍັງໄດ້ຊີມໝາກລຳໄຍຈາກສວນ, ລົດຊາດກໍຫວານ ແລະ ແຊບຫຼາຍ. ຕອນຄ່ຳເປັນເວລາທີ່ນັກທ່ອງທ່ຽວ ແລະ ຊາວບ້ານໄດ້ມານັ່ງຮ່ວມກັນປຸງແຕ່ງ ແລະ ຮັບປະທານອາຫານພື້ນບ້ານແບບງ່າຍໆ. ນອກຈາກໄດ້ຊິມອາຫານພື້ນບ້ານແລ້ວ, ຍັງເປັນໂອກາດໄດ້ຮຽນຮູ້ວັດທະນະທຳການກິນຢູ່ ແລະ ສຳຜັດຄວາມອົບອຸ່ນຈາກການຕ້ອນຮັບຂອງຊາວບ້ານຕື່ມອີກ. ທ່ານ ຣິຊາດ ຮາວີ ນັກທ່ອງທ່ຽວຈາກອັງກິດກ່າວວ່າ, ນີ້ເປັນຄັ້ງທຳອິດທີ່ຂ້າພະເຈົ້າເດີນທາງມາຫວຽດນາມ ແລະ ຟາກສາມຫຼ່ຽມແມ່ນ້ຳຂອງ. ທຸກສິ່ງຢູ່ທີ່ນີ້ໜ້າປະທັບໃຈຫຼາຍ. ພວກເຮົາໄດ້ຮັບການຕ້ອນຮັບຢ່າງອົບອຸ່ນ ຈົນຮູ້ສຶກວ່າຄືກັບຢູ່ເຮືອນຂອງຕົນເອງ. ນາງ ຟາງ ທີ ງອກຈິງ ຊາວບ້ານພູຖວນ ແຂວງວິງລອງ ກ່າວວ່າ, ວຽກງານທ່ອງທ່ຽວຕ້ອງນຳເອົາສິ່ງທີ່ເປັນເອກະລັກຂອງທ້ອງຖິ່ນມານຳສະເໜີ. ບ່ອນນີ້ມີໝາກກ້ຽງໃຫຍ່, ໝາກພ້າວນ້ຳຫອມ ແລະ ໝາກລຳໄຍ, ເຊິ່ງລ້ວນແຕ່ເປັນຈຸດເດັ່ນຂອງພື້ນທີ່ດັ່ງກ່າວ. ສຳລັບຊາວເກາະຕຽມຮຽບ ໃນການຕ້ອນຮັບ ບໍ່ໄດ້ອາໄສພຽງແຕ່ທຳມະຊາດ ຫຼື ຜະລິດຕະພັນທ້ອງຖິ່ນເທົ່ານັ້ນ, ແຕ່ຍັງເກີດຈາກຄວາມຈິງໃຈ, ຄວາມເປັນມິດ ແລະ ຄວາມຮັກຜືນແຜ່ນດິນບ້ານເກີດເມືອງນອນຂອງຕົນ. ທ່າມກາງບັນຍາກາດອັນສະຫງົບງຽບຂອງດິນແດນແມ່ນ້ຳ, ສິ່ງທີ່ຕິດຕາຈິດໃຈຜູ້ມາຢ້ຽມຢາມ ບໍ່ແມ່ນຄວາມຫຼູຫຼາ, ແຕ່ແມ່ນວິຖີຊີວິດອັນລຽບງ່າຍ, ຈິດໃຈອັນອົບອຸ່ນ